ນັກກິລາເຍົາວະຊົນ U11 ສະໂມສອນ WIG ນາຄາ ທີມໜຶ່ງດຽວໃນລາວທີ່ມີຄວາມພ້ອມເຕັມຮ້ອຍ ໃນການເດີນທາງເຂົ້າຮ່ວມແຂ່ງຂັນ ທີ່ຖືກຮັບເຊີນຈາກລາຍການທ້າເປັນຄັ້ງທີສອງ ທີ່ມີຊັ້ນນຳລະດັບໂລກ ຮ່ວມຊິງໄຊເຖິງ 60 ທີມໃນຮອບສຸດທ້າຍ ຢູ່ເມືອງບາເຊໂລນາ ປະເທດສະເປນ. ຫຼັງຈາກມີການຄັດເລືອກເກັບຕົວນັກກິລາເຂົ້າສູນຝຶກຊ້ອມມາເປັນເວລາຫຼາຍເດືອນ ເພື່ອກຽມຄວາມພ້ອມເຂົ້າຮ່ວມການແຂ່ງຂັນທີ່ໄດ້ຮັບເຊື້ອເຊີນຈາກລາຍການທ້າ ຢູ່ທີ່ເມືອງບາເຊໂລນາ ປະເທດສະເປນ ຮອບສຸດທ້າຍ ໂດຍບໍ່ຕ້ອງແຂ່ງຂັນຮອບຄັດເລືອກຢູ່ທະວີບອາຊີ. ເຊິ່ງການເດີນທາງເຂົ້າຮ່ວມການແຂ່ງຂັນປີນີ້ ແມ່ນເປັນຄັ້ງທີສອງຂອງສະໂມສອນ. ສະນັ້ນຈຶ່ງເຫັນໄດ້ວ່າ ທ່ານປະທານສະໂມສອນ, ບັນດາຄູຝຶກ ແມ່ນໄດ້ທຸ່ມເທທຸກຢ່າງເພື່ອຝຶກຊ້ອມນັກກິລາໃຫ້ມີຄວາມພ້ອມໃນດ້ານຕ່າງໆ ຕະຫຼອດໄລຍະຫຼາຍເດືອນຜ່ານມາ. ເຊິ່ງປັດຈຸບັນເຫັນວ່ານັກກິລາຮຸ່ນອາຍຸບໍ່ເກີນ 11 ປີ ຫຼື U11 ຂອງສະໂມສອນ WIG ນາຄາ ທີມທີ່ຈະເດີນທາງເຂົ້າຮ່ວມແຂ່ງຂັນ ແມ່ນມີຄວາມພ້ອມເຕັມຮ້ອຍກ່ອນເດີນທາງ. ເຊິ່ງລ່າສຸດນີ້ ທາງທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາກໍໄດ້ລົງໄປຕິດຕາມພາບບັນຍາກາດການຝຶກຊ້ອມ ແລະ ສຳພາດປະທານສະໂມສອນ, ຄູຝຶກ ແລະ ນັກກິລາ ຢູ່ທີ່ສະໜາມກິລາລ້ານຊ້າງສະເຕດຽມ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຖິງຄວາມພ້ອມກ່ອນເດີນທາງໃນວັນທີ 28 ເມສາ ແລະ ຮ່ວມການແຂ່ງຂັນໃນລະຫວ່າງວັນທີ 1 ຫາ 5 ພຶດສະພາ 2025 ທີ່ເມືອງບາເຊໂລນາ ປະເທດແອັດສະປາຍ ຫຼື ສະເປນ. ສຳລັບສະໂມສອນ WIG ນາຄາ ເປັນສະໂມສອນບານເຕະເຍົາວະຊົນລາວທີ່ມີຊື່ສຽງ ແລະ ສ້າງຜົນງານໂດດເດັ່ນ, ຄວ້າແຊ້ມລາຍການທີ່ລາວ, ຈີນ ແລະ ປະເທດໄທມາຫຼາຍລາຍການ, ເຄີຍເຂົ້າຮ່ວມລາຍການທີ່ສາທາລະນະລັດສັງຄົມນິຍົມເກົາຫຼີ ແລະ ແອັດສະປາຍມາແລ້ວ, ໂດຍສະເພາະທ້າຍປີ 2023 ສ້າງປະຫວັດສາດຄວ້າແຊ້ມຮອບຄັດເລືອກລາຍການ ທຣາໂພມິສ ທີ່ນະຄອນຫຼວງບາງກອກ ປະເທດໄທ ແລະ ເດືອນພຶດສະພາ 2024 ໄດ້ໄປແຂ່ງຂັນຮອບສຸດທ້າຍທີ່ປະເທດແອັດສະປາຍ ກ່ອນຈົບອັນດັບທີ 22 ຈາກ 60 ສະໂມສອນເຂົ້າຮ່ວມຊິງໄຊ. ສ່ວນໃນປີ 2025 ນີ້ ແມ່ນໄດ້ຮັບເຊີນຈາກຝ່າຍຈັດການແຂ່ງຂັນ ທຣາໂພມິສ ໃຫ້ໄປແຂ່ງຂັນຮອບສຸດທ້າຍໄດ້ໂດຍທີ່ບໍ່ຕ້ອງໄປແຂ່ງຂັນຮອບຄັດເລືອກ. ເຊິ່ງປີນີ້ກໍມີເຖິງ 60 ສະໂມສອນຊັ້ນນຳຈາກແຕ່ລະທະວີບ, ໂດຍສະເພາະຈາກເອີຣົບ ກໍຄືສະໂມສອນຊັ້ນນຳໃນປະເທດແອັດສະປາຍເຂົ້າຮ່ວມຫຼາຍທີ່ສຸດ. ນອກນັ້ນກໍມີທີມຈາກສາທາລະນະລັດສັງຄົມນິຍົມເກົາຫຼີ, ແຊ້ມຮອບຄັດເລືອກຈາກທະວີບອາຊີ, ຈາກຣັດເຊຍ, ຝຣັ່ງ ແລະ ອື່ນໆ. ແບ່ງອອກເປັນ 12 ກຸ່ມ, ຄັດເອົາທີໜຶ່ງກັບທີສອງຂອງແຕ່ລະກຸ່ມເຂົ້າຮອບດິວິຊັນ 1, ສ່ວນທີສາມ ແລະ ທີສີ່ຂອງແຕ່ລະກຸ່ມເຂົ້າຮອບດິວິຊັນ 2. ສ່ວນສະໂມສອນ WIG ນາຄາ ທີມໜຶ່ງດຽວຈາກລາວ ຖືກຈັດຢູ່ກຸ່ມ A ຮ່ວມກັບທີມຈາກສະໂມສອນ ແອັດເລຕິໂກ ມາດຣິດ, ເລໂຊເວຍ, ອາເຊຊອບ, ແອັດເລຕິກເຊ ແລະ ຢູດີ ທາຣາເດວ. ສະບາຍດີ, ຂ້າພະເຈົ້າຊື່ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ, ທີມທີ່ຕຽມຕົວທີ່ຈະໄປແຂ່ງຂັນຢູ່ບາເຊໂລນາ ປະເທດສະເປນ ໃນງານ ທຣາໂພມິສ ໃນປີ 2025 ນີ້ ທີ່ຈະມີການແຂ່ງຂັນກັນລະຫວ່າງວັນທີ 2 3 4 ຂອງເດືອນ 5. ດຽວນີ້ທີມງານເຮົາກໍໄດ້ຕຽມພ້ອມແລະ ພໍສົມຄວນແລ້ວປີນີ້. ທັງກາດິນຟ້າອາກາດທີ່ເຮົາຈະເດີນທາງໄປນີ້ ເຮົາກໍເດີນທາງໄປກ່ອນປີນີ້. ປີກາຍເຮົາໄປແລ້ວໄປແຂ່ງເລີຍ ເພາະເຮົາໄປຖືກລະດູໜາວຝົນຕົກແດ່. ປີນີ້ກໍຄິດວ່າຕຽມພ້ອມໃສ່ທັງລະດູທັງເວລາ. ດັ່ງນັ້ນນີ້ ການຝຶກຊ້ອມຂອງເຮົານີ້ໄດ້ກັກໂຕເດັກນ້ອຍເຮົາມາຢູ່ສູນໝົດ, ກິນເຂົ້າຢູ່ກິນນອນນຳກັນ ເຊົ້າແລງຊ້ອມ. ກະຄວາມພ້ອມກໍພໍສົມຄວນລະ, ກະຕຽມຕົວເພື່ອຈະອອກເດີນທາງໄປສະເປນນີ້ແມ່ນມື້ວັນທີ 28 ອອກເດີນທາງໄປ. ກະຊິໄດ້ພັກຜ່ອນຢູ່ສອງມື້ ແລ້ວກະເລີ່ມຊ້ອມສອງມື້ ແລ້ວກະຊິແຂ່ງ 3 4 5 ແຂ່ງ. ມື້ແຂ່ງກະແມ່ນວັນທີ 2 ເລີ່ມວັນທີ 2 ວັນທີ 3 ວັນທີ 4 5 ທັງໝົດກໍມີ 60 ທີມ. ເປັນທີມທີ່ແຂງໆທັງນັ້ນ, ແຕ່ສາຍເຮົາມາຖືກຢູ່ສາຍແຂງ ສາຍ A ຖືກຢູ່ແອັດເລຕິໂກ ມາດຣິດ ເປັນທີມອັນດັບສອງຂອງບາເຊໂລນາ ຂອງສະເປນ. ຕອນນີ້ນີ້ເຮົາຍັງບໍ່ມີພາກສ່ວນໃດມາສະໜັບສະໜູນເຮົາເທື່ອ, ແມ້ກະທັ່ງເລື່ອງປັດໄຈຫຍັງ ນອກຈາກເສື້ອຜ້າຂອງບໍລິສັດມາຍເວ ກະມາສະໜັບສະໜູນກ່ອນໄປຈີນ ແລ້ວກະເທື່ອນີ້ທີ່ໄປສະເປນ ໄປບາເຊໂລນານີ້ກະແມ່ນມາຍເວ ມາມອບເສື້ອຜ້າໃຫ້ ສອງຊຸດ ສີຂຽວກັບສີສົ້ມຫັ້ນແຫຼະ ສີຂອງນາຄາຫັ້ນແຫຼະ. ເຈົ້າ. ແລ້ວກະເພິ່ນມາແຖມເສື້ອວອມໃຫ້ອີກ ເຈົ້າ ເສື້ອວອມ ແມ່ນມາຍເວ ແຕ່ການສະໜັບສະໜູນອັນທາງອື່ນຍັງບໍ່ທັນມີເທື່ອ ເຈົ້າ ຈົນຮອດປັດຈຸບັນນີ້. ເຈົ້າ. ກະມີແຕ່ການສະໜັບສະໜູນຈາກພາກລັດ ກະຄືເພິ່ນກະຊ່ອຍເລື່ອງເອກະສານ ເລື່ອງທຸກສິ່ງທຸກຢ່າງນີ້ ແມ່ນໃຫ້ຄວາມສະດວກສະບາຍ. ເຈົ້າ. ແລ້ວອີກຢ່າງໜຶ່ງ ຂໍຂອບໃຈທາງທູດ ອຸປະທູດເຢຍລະມັນ ເຈົ້າ ທີ່ໃຫ້ຄວາມສະດວກສະບາຍ ໃຫ້ວີຊາພວກນັກກິລາເຮົາໄດ້ໄປປີໜຶ່ງເລີຍ ປີນີ້ເພິ່ນໃຫ້ເປັນພິເສດ. ເຈົ້າ. ແລ້ວກະຍັງບໍ່ພໍ ກະຍັງທາງໂຄດແຫຼະວ່າຊິໃຫ້ປີໜຶ່ງເລີຍ ປີນີ້ທີມເຮົານາຄານີ້ ປີກາຍນີ້ແມ່ນໄດ້ແຕ່ 15 ມື້ເນາະ ວີຊານະ ປີນີ້ເພິ່ນໃຫ້ປີໜຶ່ງ. ທ່ານອຸປະທູດ ແລ້ວກະຄະນະທີມງານຂອງເພິ່ນ ແມ້ກະທັ່ງພວກມາດາມຈັນທະລັງ ມາດາມທະລັງສີ ແລ້ວກະຍານາງທິບພະຈັນເນາະ ທີມງານຂອງອັນນັ້ນແຫຼະ ຂອງເຢຍລະມັນ ທູດເຢຍລະມັນແຫຼະຊ່ອຍ. ເຈົ້າ. ຂອບໃຈເພິ່ນຫຼາຍໆ ອັນນີ້. ບາດນີ້ກ່ອນອື່ນໝົດນີ້ກະລືມບໍ່ໄດ້ ກະຂໍຂອບໃຈທາງຜູ້ສະໜັບສະໜູນເສື້ອຜ້າເນາະ ມາຍເວ ແລ້ວກະຜູ້ສະໜັບສະໜູນເດີ່ນບານ ເປັນ ບໍ່ມີອັນທາງປະທານຕອກເຮົາກັບປະທານລ້ານຊ້າງ ປະທານໂຈ້ ຕິກເບາະ ຄະນະເພິ່ນອະນຸຍາດໃຫ້ເຮົາໄດ້ແຂ່ງ ໄດ້ຊ້ອມເດີ່ນໃຫຍ່ ຊ່ວງທີ່ຈະໄປແຂ່ງນີ້ແມ່ນເພິ່ນໃຫ້ເຮົາຊ້ອມໂດຍບໍ່ໄດ້ເສຍເງິນເສຍທອງຫຍັງ. ແລ້ວກະຂໍຂອບໃຈທາງປະທານລ້ານຊ້າງສະເຕດຽມ ແລ້ວກະຂອບໃຈມາຍເວ ລືມບໍ່ໄດ້ກະຄືພາກລັດທີ່ເພິ່ນໃຫ້ການສະໜັບສະໜູນເລື່ອງເອກະສົງເອກະສານທີ່ການເດີນທາງຄັ້ງນີ້ ໃຫ້ຄວາມສະດວກສະບາຍ ຂໍຂອບໃຈ. ສຳລັບການເດີນທາງຄັ້ງນີ້ແມ່ນນຳໂດຍທ່ານ ວຽງໄຊ ວິໄລກຸນ ປະທານສະໂມສອນ ພ້ອມຄູຝຶກ ແລະ ນັກກິລາລວມທັງໝົດ 17 ຄົນ ຈະເດີນທາງອອກຈາກສະໜາມບິນວັດໄຕຕອນແລງວັນທີ 28 ເມສາ ເພື່ອໄປເກັບຕົວ ຫຼື ປັບຕົວຝຶກຊ້ອມໃຫ້ເຂົ້າກັບສະພາບອາກາດໜາວທີ່ມີຄວາມແຕກຕ່າງກັບປະເທດເຮົາຫຼາຍ. ການເດີນທາງໄປແຂ່ງຂັນໃນຄັ້ງນີ້ເນາະ ລວມເຖິງນັກກິລາ ແລະ ພ້ອມດ້ວຍສະຕາຟທີມງານທຸກຄົນແມ່ນ 18 ທ່ານ, ແຕ່ຍັງບໍ່ໄດ້ອີກ ທາງການນຳເພິ່ນກໍຍັງຕິດຕາມໄປໃນຄັ້ງນີ້ເນາະ. ແນ່ນອນການເດີນທາງໄປຄັ້ງນີ້ ນັກກິລາເຮົາມີຢູ່ 10 ທ່ານເນາະ ເພາະວ່າຢູ່ໃນຂີດຈຳກັດ ເພາະວ່າຄ່າໃຊ້ຈ່າຍແມ່ນສູງຫຼາຍເນາະ. ສະນັ້ນແລ້ວເຮົາກໍຕ້ອງເລືອກນັກເຕະທີ່ດີທີ່ສຸດໄປໃນລາຍການນີ້ ແລ້ວກໍຍັງມີອີກໂຄດເນາະ ຂ້າພະເຈົ້າກັບນ້ອງຊາຍ ຕົ້ນຈັກກິດ ທີ່ເດີນທາງໄປໃນຄັ້ງນີ້ເນາະ. ຂ້າພະເຈົ້າຕ້ອງຂອບໃຈບໍລິສັດມາຍເວເນາະ ທີ່ເພິ່ນສະໜັບສະໜູນຊຸດແຂ່ງຂັນໃຫ້ແກ່ນ້ອງໆໄປແຂ່ງຂັນໃນຄັ້ງນີ້ເນາະ. ຂ້າພະເຈົ້າຂອບໃຈສະໜາມລ້ານຊ້າງເນາະ ທີ່ເພິ່ນອຳນວຍຄວາມສະດວກໃຫ້ແກ່ນ້ອງໆໃນຊ້ອມໃນແຕ່ລະມື້ເນາະ. ຂ້າພະເຈົ້າຂອບໃຈສະຖານທູດລາວເຢຍລະມັນເນາະ ທີ່ເພິ່ນຊ່ວຍເຫຼືອເລື່ອງວີຊາໃຫ້ແກ່ນ້ອງໆ. ຂອບໃຈການນຳພາກລັດທີ່ເພິ່ນຊ່ວຍເຫຼືອເລື່ອງເອກະສານຕ່າງໆ ບໍ່ວ່າຈະເປັນການພັກຮຽນ ຫຼື ຄອມໂຮງຮຽນໃຫ້ແກ່ນ້ອງໆເນາະ. ແລະ ຄົນສຸດທ້າຍທີ່ຂ້າພະເຈົ້າບໍ່ຂອບໃຈບໍ່ໄດ້ ຄືປະທານສະໂມສອນເນາະ ທ່ານ ວຽງໄຊ ວິໄລກຸນເນາະ ທີ່ຍອມເສຍສະຫຼະຈົກເງິນໂຕເອງອີກຄັ້ງໜຶ່ງ ເພື່ອໃຫ້ນ້ອງໆໄດ້ໄປສານຝັນ ເພາະວ່າຄັ້ງນີ້ແມ່ນ ຂ້າພະເຈົ້າກໍເຫັນໃຈປະທານ ເພາະວ່າຄ່າໃຊ້ຈ່າຍມັນສູງຫຼາຍເນາະ ແຕ່ກໍເຫັນນ້ຳໃຈທີ່ເພິ່ນທຸ່ມເທເພື່ອປະເທດຊາດເນາະ. ສຳລັບເພິ່ນກໍຕ້ອງເອົານັກກິລາມາເກັບໂຕອີກ ບໍ່ວ່າຈະເປັນການກິນ ການຢູ່ ເຮົາໃຊ້ເວລາເກືອບເດືອນຢູ່ນຳກັນເນາະ ສະນັ້ນມັນເປັນຄ່າໃຊ້ຈ່າຍສູງຫຼາຍ. ຂ້າພະເຈົ້າຕ້ອງຂອບໃຈນ້ຳໃຈອັນງົດງາມຂອງເພິ່ນ ທີ່ຍອມຈົກເງິນໂຕເອງຂຶ້ນມາ ເພື່ອໃຫ້ນ້ອງໆນັ້ນໄປກ້າວ ເຂົາຮຽກວ່າໄປສ້າງຝັນ ເພາະວ່າປີກາຍນີ້ເຮົາກໍໄປແລ້ວ ເຮົາກໍເລີຍຮູ້ວ່າເຮົາໄດ້ປະສົບການຫຼາຍໄປປີກາຍນີ້. ປີນີ້ເຮົາກໍໄດ້ກຽມທີມຫຼາຍສິ່ງຫຼາຍຢ່າງ ເພິ່ນກໍເຫັນຄວາມຫຼາຍສິ່ງ ບໍ່ວ່າຈະການກິນ ເພິ່ນ ບໍ່ວ່າເຮົາຈະມີຊ້ອມບານ ກິລາບານເຕະທຸກປັດຈຸບັນນີ້ເນາະ ມັນຕ້ອງມີຫຼາຍອົງປະກອບມາຊ່ວຍ ບໍ່ວ່າຈະເປັນການກິນເນາະ ການພັກຜ່ອນ ການບຳລຸງ ຫຼາຍສິ່ງຫຼາຍຢ່າງ. ສະນັ້ນ ຂ້າພະເຈົ້າຕ້ອງຂອບໃຈປະທານ ວຽງໄຊ ວິໄລກຸນ ທີ່ເຫັນຄວາມສຳຄັນໃນຈຸດນີ້ເນາະ. ສຸດທ້າຍນີ້ ຂ້າພະເຈົ້າຝາກແຟນບານທົ່ວປະເທດລາວ ສົ່ງແຮງໃຈແຮງເຊຍໃຫ້ກັບນ້ອງໆ ພວກເຮົາຈະເຮັດໃຫ້ມັນດີທີ່ສຸດ. ປີນີ້ເຮົາຕັ້ງເປົ້າ ເຮົາຕ້ອງຜ່ານຮອບແບ່ງກຸ່ມໃຫ້ໄດ້ ເພາະປີກາຍເຮົາ ຄະແນນເຮົາບໍ່ສູ້ ກຸ່ມອື່ນເຮົາໄດ້ອັນດັບສອງແລ້ວຕົກ, ແຕ່ປີນີ້ເຮົາຊິເຮັດໃຫ້ດີທີ່ສຸດ, ເຮົາຕ້ອງຜ່ານຮອບແບ່ງກຸ່ມໃຫ້ໄດ້ ເພື່ອຈະສ້າງຜົນງານໃຫ້ດີເຈົ້າ. ຂອບໃຈ. ໃນໂອກາດຝຶກຊ້ອມກ່ອນການເດີນທາງນີ້, ທາງບໍລິສັດມາຍເວກໍໄດ້ມອບຊຸກຍູ້ຊຸດກິລາໃຫ້ກັບສະໂມສອນ ເພື່ອໃສ່ເຂົ້າຮ່ວມການແຂ່ງຂັນຢູ່ທີ່ເມືອງບາເຊໂລນາ ປະເທດສະເປນ ທີ່ຈະມາເຖິງນີ້, ໂດຍຕາງໜ້າມອບຂອງທ່ານ ພຸດທະພອນ ສີວິໄສ ປະທານບໍລິສັດມາຍເວ ສະປອດແວ ລາວ ກໍໄດ້ກ່າວຮັບໂດຍທ່ານປະທານສະໂມສອນ WIG ນາຄາ ພ້ອມດ້ວຍຄູຝຶກ ແລະ ນັກກິລາເຂົ້າຮ່ວມ. ເຊິ່ງການຊຸກຍູ້ຂອງບໍລິສັດມາຍເວຄັ້ງນີ້ແມ່ນຄັ້ງທີສອງ, ເຊິ່ງຄັ້ງທຳອິດແມ່ນໄດ້ຊຸກຍູ້ຊຸດແຂ່ງຂັນທີ່ສາມາດຄວ້າຂັນແຊ້ມປີໃໝ່ຢູ່ປະເທດຈີນໄລຍະຜ່ານມາ. ມື້ນີ້ກໍຮູ້ສຶກຍິນດີ ແລະ ກໍເປັນກຽດທີ່ໄດ້ປະກອບສ່ວນເຂົ້າໃນການເຄື່ອນໄຫວກິດຈະກຳກິລາພາຍໃນບ້ານເຮົາ, ໂດຍສະເພາະແມ່ນໄວລຸ້ນເຍົາວະຊົນຂອງທີມວິກນາຄານີ້ ທີ່ຈະໄປແຂ່ງຢູ່ປະເທດສະເປນໃນມໍ່ໆນີ້ເນາະ. ພວກເຮົາກະເປັນອີກພາກສ່ວນໜຶ່ງນ້ອຍໆ ທີ່ວ່າປະກອບສ່ວນຊຸກຍູ້ອຸປະຖຳເຄື່ອງກິລາເປັນຈຳນວນສອງຊຸດເຈົ້າ, ແລ້ວກໍມີຊຸດວອມ ລວມທັງຕ່າງໆ ກະພວກເຮົາກະຮູ້ສຶກວ່າຂອບໃຈທາງຜູ້ໃຫຍ່ອີກບາດໜຶ່ງທີ່ເພິ່ນໃຫ້ໂອກາດໃຫ້ພວກເຮົາໄດ້ສະປອນເຊີທີມທີ່ວ່າເປັນດາວດັງຂອງປະເທດເຮົາໃນເລື່ອງຂອງທີມເດັກນ້ອຍເນາະເຈົ້າ. ເຈົ້າ ພວກເຮົາກະໄດ້ເລັງເຫັນກະຄວາມສຳຄັນຂອງໂຕນີ້ເນາະ, ເພາະວ່າກະຜ່ານມາເຮົາກະໄດ້ສະໜັບສະໜູນມາຫຼາຍທີມເນາະ ໃນວົງການບານເຕະບ້ານເຮົາເນາະ. ແຕ່ປີນີ້ເຮົາກະມີໂອກາດທີ່ ຄືທີ່ໄດ້ບອກໄປຫັ້ນແຫຼະ ທີ່ທາງປະທານວຽງໄຊເພິ່ນໄດ້ໃຫ້ໂອກາດໃນການສະປອນເຊີເຄື່ອງໃຫ້ນັກກິລາ ທັງນັກກິລາເດັກນ້ອຍເຮົານີ້ແຂ່ງແຖວສະເປນ. ຫວັງຢ່າງຍິ່ງວ່າເນາະ ທີມ WIG ນາຄາຂອງພວກເຮົາຈະປະສົບຜົນສຳເລັດຢູ່ທີ່ດິນແດນກະທິງ ກໍຄືປະເທດສະເປນ. ຂໍໃຫ້ໄດ້ຍາດເອົາຄວ້າໄຊກັບມາຝາກພີ່ນ້ອງຊາວລາວ ແລະ ປະເທດເຮົາ ເພື່ອເປັນໜ້າໃໝ່ອີກບົດບາດໜຶ່ງຂອງວົງການກິລາປະເທດເຮົາ. ຂໍຂອບໃຈ. ນອກຈາກນີ້, ທ້າວ ອະນຸສັກ ວິໄລກຸນ ຫຼື ນ້ອງເບວເກດ ກັບຕັນທີມໝາຍເລກ 10 ກອງໜ້າທີ່ມີຄວາມຫຼາກຫຼາຍທັກສະ ແລະ ຈອມຍິງຖະຫຼົ່ມປະຕູຄູ່ແຂ່ງ, ຜູ້ນຳພາທີມລົງແຂ່ງຂັນ ກໍໄດ້ໃຫ້ສຳພາດວ່າ ປັດຈຸບັນມີຄວາມພ້ອມ 100% ແລ້ວ ທີ່ຈະພາໝູ່ເພື່ອນລົງແຂ່ງຂັນ ເພື່ອຫວັງຄວ້າໄຊຊະນະມາສູ່ສະໂມສອນ ແລະ ສ້າງຊື່ສຽງໃຫ້ກັບປະເທດລາວ. ເນື່ອງຈາກເຄີຍມີປະສົບການແຂ່ງຂັນມາແລ້ວໜຶ່ງຄັ້ງໃນປີຜ່ານມາ ແລະ ປີນີ້ແມ່ນຈະສູ້ໃຫ້ສຸດຄວາມສາມາດ. ສະບາຍດີ, ຫຼານຊື່ເບວເກດ, ຊື່ແທ້ຊື່ອະນຸສັກ ວິໄລກຸນ, ມາຈາກສະໂມສອນ WIG ນາຄາ, ໂຮງຮຽນນານາຊາດອອສກາ, ຫຼານຫຼິ້ນກອງໜ້າ ໃສ່ເບີ 10. ປັດຈຸບັນນີ້ກະພາທີມຊ້ອມກະໄດ້ດີ ກະເລີ່ມເຂົ້າກັນ, ມີຄວາມພ້ອມສູງທີ່ຈະໄປແຂ່ງຢູ່ສະເປນ. ປີນີ້ພວກຫຼານກະຕຽມທີມມາດີ ແລ້ວກະຊ້ອມເຂົ້າກັນໄດ້ເປັນເດືອນແລ້ວ, ນອນເກັບໂຕຢູ່ສູນໄດ້ເປັນເດືອນ, ແລ້ວກະໄປເທື່ອນີ້ພວກຫຼານຫວັງວ່າຈະໄດ້ແຊ້ມກັບມາ. ຝາກແຟນບານ, ຝາກຊົມ, ຝາກເຊຍພວກຫຼານທີ່ຈະໄປແຂ່ງຢູ່ສະເປນແດ່ເດີ, ຝາກເຊຍທາງໄລຟ໌ສົດແດ່ເດີ. ຂອບໃຈ. ພ້ອມນີ້, ທາງປະທານຄູຝຶກ ແລະ ນັກກິລາ ຍັງຝາກເຖິງແຟນບານຊາວລາວ ຮ່ວມລຸ້ນຮ່ວມເຊຍ ແລະ ສົ່ງກຳລັງໃຈກັບທັບພະຍານາກນ້ອຍ U11 ຈາກສະໂມສອນ WIG ນາຄາ ໃນການເດີນທາງລຸຍເສິກກັບທີມຊັ້ນນຳລະດັບລາຍການ ທາໂພມິສ ຢູ່ເມືອງບາເຊໂລນາ ປະເທດແອັດສະປາຍ. ປີກາຍຈົບອັນດັບທີ 22 ຈາກ 60 ທີມ. ປີນີ້ຕັ້ງເປົ້າຈະສ້າງຜົນງານໃຫ້ດີທີ່ສຸດ ແລະ ຢາກຈະຄວ້າແຊ້ມມາປະດັບສະໂມສອນ ກໍຄືການສ້າງຊື່ສຽງໃຫ້ກັບປະເທດຊາດ, ເຊິ່ງທຸກທ່ານສາມາດຕິດຕາມການແຂ່ງຂັນ ແລະ ຮ່ວມສົ່ງກຳລັງໃຈ ຫຼື ພາກສ່ວນໃດຢາກຈະສະໜັບສະໜູນນ້ອງໆເຍົາວະຊົນ WIG ນາຄາ ແມ່ນສາມາດຕິດຕາມໄດ້ຜ່ານທາງເພຈເຟສບຸກຂອງສະໂມສອນ ທີ່ຈະອັບເດດການແຂ່ງຂັນ ຫຼື ການເຄື່ອນໄຫວໃຫ້ໄດ້ຕິດຕາມຕະຫຼອດໄລຍະເວລາ.